າຈະປະມານ 11 ຊັ້ນ ໂຮງແຮມນີ້. ບັນຍາກາດເບິ່ງຈາກນ້ຳຂອງນີ້ກະມີປະລິມານ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດອາກາດເຢັນໆ ວັນເສົາ ເວລາ 10 ໂມງຕອນນີ້. ມື້ນີ້ກະວັນທີ 4 ແລ້ວທຸກຄົນ ວັນທີ 4 ແລ້ວເນາະ. ຕອນນີ້ເຮົາຢູ່ເສັ້ນທາງຖະໜົນສຸພານຸວົງ ເຂດວັດໄຕ ໜ້າສູນຮອນດ້າ. ມື້ນີ້ກະຊິພາທຸກຄົນເລາະເບິ່ງເລາະຊົມໃນເຂດນີ້ ແລ້ວກະພາທຸກຄົນໄປເບິ່ງນ້ຳຂອງ ໄປເບິ່ງນ້ຳຂອງປັດຈຸບັນເປັນຈັ່ງໃດ. ສຳລັບເຂດປັດຈຸບັນນີ້ກະຖືວ່າຝົນເລີ່ມຕົກຫຼາຍມື້ແລ້ວ. ມື້ນີ້ກະຖືວ່າຝົນຕົກໂມງເຊົ້າ. ຊິພາທຸກຄົນເບິ່ງວັດວາອາຮາມແດ່. ວັດທາງຂ້າງຊ້າຍມືຂອງເຮົານີ້ເນາະ ກະແນມມາກະເຫັນດົນແລ້ວ ແຕ່ວ່າກະບໍ່ໄດ້ພາທຸກຄົນເຂົ້າໄປເບິ່ງຈັກເທື່ອ. ດຽວຊິພາທຸກຄົນເຂົ້າໄປເບິ່ງ. ເອົ້າ ກະຊິຂີ່ຂຶ້ນໄປເທິງກ່ອນ ຈັ່ງຊິອ້ອມລົງມາ ພາທຸກຄົນເຂົ້າໄປເບິ່ງ. ດຽວນີ້ເຮົາກະຊິເຫັນການປະດັບປະດາທຸງ ທຸງລາວກັບທຸງມຽນມາ ໃສ່ເສົາໄຟ ກະຄືການຕ້ອນຮັບຜູ້ນຳຈາກປະເທດມຽນມາ ກະຄືທ່ານ ມິນອອງລາຍ ທີ່ຢ້ຽມຢາມລາວ. ມື້ນີ້ກະຖືວ່າມີການກວດຕາເວນຍາມຢ່າງແໜ້ນໜາໃນວຽງຈັນ. ແຕ່ວ່າມື້ນີ້ເຮົາກະຊິພາທຸກຄົນເລາະເບິ່ງເລາະຊົມທາງແຄມຂອງພຸ້ນເນາະ ກ່ຽວກັນກັບເລື່ອງລາວບ້ານການເມືອງເຮົາ ເຮົາກະພາທຸກຄົນຊົມບັນຍາກາດວຽງຈັນ. ນີ້ກະເປັນບັນຍາກາດເຂດວັດໄຕ ວັດໄຕລົງໄປສີໄຄ ທຸກຄົນ. ເຮົາກະຊິເຂົ້າໄປທາງເກົ່າ ທາງເຂດບ້ານວາທາ. ອ້າວ ກະພາທຸກຄົນເຂົ້າມາທາງນີ້ອີກເທື່ອໜຶ່ງ. ບໍ່ໄດ້ອອກມາທາງນີ້ດົນນະທຸກຄົນ. ດຽວໄປເບິ່ງບັນຍາກາດນ້ຳຂອງປັດຈຸບັນ. ບ້ານພະຍາ ບ່ອນນີ້ບ້ານພະຍາທຸກຄົນ. ວັດບ້ານພະຍາ ກໍຖືວ່າເປັນວັດໃຫຍ່ເຕີບເດ້ນີ້. ປັດຈຸບັນນີ້ເສັ້ນທາງຮ່ອມທາງຊອຍໃນເຂດນີ້ກະຖືວ່າມີການປູກຄອນກຣີດກັນຫຼາຍ ຫຼາຍເຕີບແລ້ວ ແລ້ວກະຖະໜົນລຽບແຄມຂອງນີ້ກະຖືວ່າເພິ່ນກຳລັງເປີດຢ່າງເປັນທາງການເນາະ ເປີດແບບມີພິທີມອບຮັບຢ່າງເປັນທາງການລະ ສຳລັບກັນເຈື່ອນເຟສ 2 ບໍ່ວ່າຊິໃນເຂດເມືອງສີໂຄດກັບເມືອງຫາດຊາຍຟອງ. ນີ້ນ້ຳຂອງ ເຊິ່ງວ່າຢູ່ພາກເໜືອກະເຫັນຂ່າວວ່າມີນ້ຳຖ້ວມກະທັນຫັນ ຄືຢູ່ບໍ່ແກ້ວ ແລ້ວກະຢູ່ຜົ້ງສາລີເນາະທຸກຄົນ. ພາທຸກຄົນຂີ່ລົດຊົມວິວບັນຍາກາດນີ້ແບບຊິວໆ ສະບາຍໆ ເບິ່ງການປ່ຽນແປງຂອງເຂດແຄມຂອງໃນເຂດນີ້. ປັດຈຸບັນນີ້ກະມີທັງເຮືອນ ມີທັງໂຮງແຮມທີ່ມາເປີດ ທີ່ມາສ້າງຢູ່ຕາມຊາຍແຄມຂອງນີ້. ສຳລັບນະຄອນຫຼວງວຽງຈັນນີ້ກະເປັນເມືອງໜຶ່ງທີ່ວ່າມີວັດຂ້ອນຂ້າງຫຼາຍທຸກຄົນ ມີເກືອບທຸກບ້ານ ໄປປະມານ 50 ແມັດ 100 ແມັດນີ້ກະຊິເຫັນແລ້ວວັດໜຶ່ງ. ແບບມີວັດແບບຕາມຈຳນວນບ້ານຫັ້ນນະທຸກຄົນ ເກືອບຕາມຈຳນວນບ້ານ ເກືອບມີເບິດທຸກບ້ານ ແຕ່ວ່າບາງບ້ານກະຊິບໍ່ມີ ແຕ່ວ່າກະໜ້ອຍນັກທີ່ວ່າບ້ານໃດທີ່ຊິບໍ່ມີວັດຢູ່ໃນວຽງຈັນນີ້ກະ. ບັນຍາກາດເບິ່ງຈາກນ້ຳຂອງນີ້ກະມີປະລິມານຂຶ້ນໜ້ອຍໜຶ່ງທຸກຄົນ ຂຶ້ນໜ້ອຍໜຶ່ງ. ອໍ ບ່ອນນີ້ເປັນສາມແຍກອອກມາຈາກສະໜາມບິນວັດໄຕ ເສັ້ນທາງຕັດອອກມາ. ເຮືອນຫຼັງນີ້ໃກ້ຈະສຳເລັດລະ. ອໍ ໃຫຍ່ຂະໜາດ ແບບຄືເຮືອນເຈົ້າຍິງເລີຍ. ເປັນແບບວັງເລີຍເນາະ ແບບອອກແບບ ແບບຄືວັງໃນໜັງເລີຍ. ທັດມາຮາວ ໃຫຍ່ ກໍ່ສ້າງແບບຫຼູຫຼາອະລັງການຂະໜາດ. ເຂົາເຈົ້າວ່າເປັນເຮືອນຂອງເຈົ້າຂອງທະນາຄານ ST Bank ບໍ່ຮູ້ວ່າແມ່ນຫຼືບໍ່ ແຕ່ເຫັນໃນຫຼາຍໆຊ່ອງເຂົາເຈົ້າເວົ້າ. ບັນຍາກາດ ສ່ວນຫຼາຍກະນາຍທຶນກະມາຊື້ເຮັດເປັນໂຮງແຮມ ທີ່ດິນໃນເຂດນີ້. ບາງຄົນທີ່ຂາຍອອກໄປກະໄປຊື້ຢູ່ເຂດນອກ ຊື້ດິນຢູ່ທາງເຂດນອກ. ບາງຄົນກະຮັກຜູກພັນ ພໍມີເງິນໃຊ້ແດ່ກະບໍ່ຂາຍ ກະອາໄສຢູ່ໃນບ່ອນເກົ່າເລີຍ. ເປັນບັນຍາກາດຊ່ວງກາງເວັນ 10 ໂມງ ຮ້ານແຕ່ລະຮ້ານກະຍັງບໍ່ທັນເປີດ ກະຊິງຽບໆ ຈັ່ງຊີ້ທຸກຄົນ. ແຕ່ວ່າຍາມແລງນີ້ກະຖືວ່າເຕັມໃນເຂດນີ້ ລົງໄປຈົນຮອດທ່າວັດຈັນພຸ້ນແຫຼະ. ເຮືອລອຍກະດູກ ເຮືອລອຍອັງຄານ ຂວາມືນີ້ ຖ້າລົງໄປຈະມີເຮືອ. ປັດຈຸບັນນີ້ກະມີໂຮງແຮມທີ່ກຳລັງກໍ່ສ້າງຫຼາຍບ່ອນຕາມເສັ້ນທາງນີ້. ແຕ່ສັງເກດຈາກນ້ຳຂອງນີ້ ຮູ້ສຶກວ່າຢາກຂຶ້ນໆມາໜ້ອຍໜຶ່ງເດ້ທຸກຄົນ. ແຕ່ວ່າບ່ອນນີ້ນ້ຳມັນຈະໃກ້ຝັ່ງຢູ່ແລ້ວ ແຕ່ໄປເບິ່ງແຖວພຸ້ນແຫຼະ ແຖວຫາດດອນຈັນພຸ້ນແຫຼະ ເຮົາຊິຮູ້ວ່ານ້ຳຂຶ້ນບໍ່ຂຶ້ນ. ແຖວນີ້ມັນເປັນເສັ້ນທາງແຄບ ເສັ້ນແດງຈອດບໍ່ໄດ້. ໂອ້ ທາງນັ້ນຝັ່ງໄທ ງຽບໆ ມື້ນີ້ ບັນຍາກາດດີ ອາກາດ ຝົນຕົກເບິດຄືນ ຄືນ. ດຽວຊິພາທຸກຄົນລ້ຽວຊ້າຍລົງຮ່ອມນີ້ ພາເບິ່ງຊຸມຊົນໃນເຂດນີ້. ໂອ້ ເສັ້ນນີ້ກະປູຄອນກຣີດລະ. ດຽວຂີ່ລົງ ພາເລາະເບິ່ງເລາະຊົມໃນເຂດນີ້ ເບິ່ງອາຄານບ້ານເຮືອນໃນເຂດນີ້. ບໍ່ຄ່ອຍໄດ້ເຂົ້າມາໃນເຂດນີ້. ຈະມີຮ້ານອາຫານ ມີຮ້ານເຂົ້າປຽກເດ້ ຕາມຊອຍ. ໂອ້ ທາງຮ່ອມຕະຫຼາດພະໂພ. ໂອ້ ຢູ່ນີ້ກໍມີການກໍ່ສ້າງ ໜ້າຈະແມ່ນເຮືອນພັກອາພາດເມັນ. ກະຊິງຽບແດ່ຮ່ອມນີ້ ໜ້າຈະແມ່ນແຕ່ລະເຮືອນເຂົາເຈົ້າເຮັດການ ເຮັດຢູ່ບໍລິສັດຕ່າງໆ ສ່ວນໃຫຍ່ກະງຽບໆ. ຢູ່ນີ້ມີແຕ່ຄົນທີ່ວ່າຢູ່ແບບດັ້ງເດີມ. ໂອ້ ມີຮ້ານເຝີນຳ ບ່ອນຈອດລົດ ຮ້ານຂອງວິວ. ໂອ້ ຫຼັງຮ້ານ ຮ້ານບຸບເຟຂອງວິວ. ເສັ້ນທາງຮ່ອມທີ່ຂະໜານກັບຖະໜົນສຸພານຸວົງ ບ່ອນນີ້ ນີ້ ຫຼັງໂຮງແຮມເປີດໃໝ່. ໂຕນີ້ກໍເປັນໂຮງແຮມໃໝ່ ທາງຂວາມືທີ່ເຮົາເຫັນ. ແຕ່ວ່າເປັນດິນຕອນນ້ອຍໆ ເປົ່າວ່າງຫຼາຍຕອນໃນເຂດນີ້. ຄືຮອບນີ້ຈະມີເສັ້ນທາງອອກໄປແຄມຂອງ. ບ້ານອຸໂມງ ເຮົາຂຶ້ນມາທາງຂ້າງໂຮງແຮມນີ້. ທົ່ງຫຍ້າທາງລຸ່ມຫັ້ນກະເລີ່ມສູງຂຶ້ນກວ່າເກົ່າລະ. ແຕ່ລະປີດິນມາຖົມ ແລ້ວກະຫຍ້າກະອຸ້ມເອົາດິນໄວ້ ກະສູງຂຶ້ນ ສູງຂຶ້ນ. ບໍ່ໄດ້ມາເສັ້ນທາງນີ້ປະມານເດືອນປາຍ 2 ເດືອນທຸກຄົນ. ປັດຈຸບັນຈະມີໂຮງແຮມທີ່ກຳລັງສ້າງໃໝ່ ທີ່ເຮົາເຫັນທາງໜ້າ. ຕອນເຮົາມາຊຸດກ່ອນ ເຫັນເຂົາເຈົ້າກໍ່ຂຶ້ນປະມານກຳລັງໄດ້ສີ່ຊັ້ນ. ປັດຈຸບັນນີ້ຂຶ້ນມາປະມານ 10 ໜ້າຈະປະມານ 11 ຊັ້ນ ໂຮງແຮມນີ້. ນີ້ກະກຳລັງຈະສຳເລັດ ຕອນນີ້ກະ. ໂຊນສະຕຣີດຟູດ ບ່ອນສະຕຣີດຟູດ ຮ້ານອາຫານ. ກະບໍ່ມີຫຍັງຫຼາຍທຸກຄົນ ສຳລັບໃນຄລິບນີ້ ໄດ້ລົງມາເສັ້ນທາງນີ້ ກະເລີຍພາທຸກຄົນຂີ່ລົດມາເລາະເບິ່ງເລາະຊົມທາງນີ້ເລີຍ. ມາເບິ່ງການປ່ຽນແປງ. ເຂດນີ້ເຂົາເຈົ້າກໍຂຸດດິນຮ່ອງ ຈາກຕັ້ງແຕ່ຫາດດອນຈັນລົງມາ ໜ້າຈະເປັນບ່ອນຊ່ວງເຮືອຕິບໍ. ໂອ້ ທຸກຄົນ ທາງນັ້ນເຂົາເຈົ້າຂຸດ ຂຸດໜ້າຈະເປັນຄອງໄວ້ ຈັດງານບຸນຊ່ວງເຮືອ. ປີນີ້ເຂົາເຈົ້າກຽມໃຫ້ມັນເປັນຄອງຄັກແນ່. ທຸກຄົນ ກໍຊິປະມານນີ້ສຳລັບໃນຄລິບນີ້.